ເຈັບປ່ວຍພີ່ນ້ອງເອີຍເນາະ ເຈັບປ່ວຍໄດ້ 10 ມື້ ຈົນບໍ່ໜ້າລອດແລ້ວ ແຕ່ພໍ່ເຖົ້າສຸນທອນກໍບໍ່ໄດ້ໄປ ຂຶ້ນເຮືອນນ້ອງຈ້ອຍກໍບໍ່ໄດ້ໄປ ຂຶ້ນເຮືອນນ້ອງດຳບໍ່ໄດ້ໄປ ບໍ່ໄດ້ໄປໃສຈັກຢ່າງ ເບົາອີ່ຫຼີ ຢຸດງານມາຫຼາຍມື້ແລ້ວ ຕັ້ງແຕ່ເຮົາມາແຕ່ວັດເມືອງໄຊບູທອງລະ ໄຂ້ເຮົາລົງປອດ. ສະບາຍດີພີ່ນ້ອງເນາະ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນພີ່ນ້ອງ. ມື້ນີ້ກໍຢູ່ກັບເບົາອີ່ຫຼີພີ່ນ້ອງ. ໜ້າຕາຊຸດໂຊມບໍ່? ຊຸດໂຊມຫຼາຍແລ້ວພີ່ນ້ອງເອີຍເນາະ ເພາະວ່າເບົາອີ່ຫຼີໄຂ້ໄດ້ 10 ມື້ລະ 9 ມື້ 10 ມື້ແລ້ວ. ເລີ່ມຕົ້ນໄຂ້ນີ້ກະ ເຮົາໄປເມືອງໄຊບູທອງກະ ມັນໜາວແຮງພີ່ນ້ອງ ມື້ນັ້ນ ເຮົາບໍ່ຮູ້ວ່າມັນຊິໜາວນະ ເວລາມັນໜາວແຮງກໍເລີຍໄຂ້ເລີຍ ໄຂ້ເລີຍມາຈົນ 10 ມື້ ຕັ້ງແຕ່ວັນທີ 7 ທີ 8 ດຽວນີ້ກໍວັນທີ 16 ກໍຖືວ່າເປັນເວລາ 10 ມື້. ເບົາອີ່ຫຼີກໍບໍ່ຈັກຄວາມເຮັດ ເລີຍອອກມາອ້າງອັດຄລິບພີ່ນ້ອງ FC ຊິລືມວ່າເບົາອີ່ຫຼີໄປໃສ. ພາລະກິດກໍຍັງຢູ່ພີ່ນ້ອງເນາະ ຍັງບໍ່ໄດ້ແລ້ວຢູ່ນະ ຍັງບໍ່ແລ້ວຢູ່ພາລະກິດໜຶ່ງ ຍັງພາລະກິດຊື້ເຂົ້າໄປໃຫ້ເຂົາ ແຕ່ວ່າຍັງເຈັບປ່ວຍຢູ່ເນາະ ຟັງເບິ່ງອີກ 2 ມື້ ເບົາອີ່ຫຼີກຳລັງຮັກສາຕົວຢູ່ ກິນນ້ຳໝາກນາວ. ມີຄວາມສົງໄສວ່າເປັນປອດພີ່ນ້ອງ ເປັນໄຂ້ ເພາະວ່າຄົນໃນບ້ານເບົາອີ່ຫຼີນີ້ໄຂ້ຫຼາຍໆ ບໍ່ແມ່ນແຕ່ເບົາອີ່ຫຼີເດ້ ບາງຄົນກໍໄຂ້ເປັນທິດກໍມີຄືກັນ ບາງຄົນກໍໄຂ້ 4-5 ມື້ ເວລາສັກຢາ ເຂົ້າຢາ ລຸກໄປໄດ້ 2-3 ມື້ມາໄຂ້ອີກ. ມັນເປັນພະຍາດໄວຣັສຊະນິດໜຶ່ງ. ຕອນນີ້ລູກກໍໄຂ້ ເມຍກໍໄຂ້ ເບົາອີ່ຫຼີນະ ຄົບເລີຍຕອນນີ້ ນອນເດຍລະດານຢູ່. ມື້ນີ້ກໍກິນນ້ຳອຸ່ນກັບໝາກນາວ ກິນໄປຈັ່ງຊີ້ລະ FC ຄືຫາບໍ່ເຫັນ ຜູ້ເພິ່ນເຄີຍເບິ່ງເບົາອີ່ຫຼີນະ ເພິ່ນວ່າດີແລ້ວບໍ່ ເພິ່ນວ່າ ຍັງບໍ່ດີບໍ່? ເບົາອີ່ຫຼີກໍໃກ້ຊິດີແລ້ວ ແຕ່ວ່າມັນຍັງບໍ່ດີຄັກ ຍັງໄປບໍ່ທັນໄດ້ ວ່າຊັ້ນຊະ ຍັງໄປບໍ່ທັນລອດຢູ່. ຄັນໄປລອດມື້ໃດເຮົາຈຶ່ງຊິ ອິເສອິ ອິເສເສ ພຸດທະນາເມອິ ອິເມນາ ພຸດທະຕະ ໂສອິ. ນີ້ລະພີ່ນ້ອງເນາະ ເວລາເຈັບເປັນນີ້ ຄືຊິຕາຍນີ້ ຄືຊິບໍ່ລອດນີ້ນະ. ເຈັບໄຂ້ໄດ້ປ່ວຍນີ້ ມີສະຕິສ່ຳໃດເຮົາກໍຫຼີກລ່ຽງບໍ່ໄດ້ ຫຼີກລ່ຽງບໍ່ໄດ້ເດີ້ ເຈັບໄຂ້ໄດ້ປ່ວຍ. ເຖິງວ່າເຮົາຊິມີສະຕິເຕັມຮ້ອຍກະ ຖ້າມັນໄດ້ໄຂ້ແລ້ວນີ້ ຫຼີກບໍ່ໄດ້ເລີຍ. ຂັບລົດຍັງວ່າໄດ້ຕັ້ງສະຕິເນາະພີ່ນ້ອງ ແຕ່ນີ້ໄຂ້ນີ້ນະ ຕັ້ງສະຕິບໍ່ໄດ້ ຕັ້ງສະຕິບໍ່ໄດ້ ມັນກໍຖຳຕຳ ມັນກໍຖືກ ເລີຍບໍ່ລອດ. ຟັງເບິ່ງອີກ 2-3 ມື້ພຸ້ນລະພີ່ນ້ອງເນາະ ຖ້າໄດ້ໄປໄດ້. ເບົາອີ່ຫຼີກໍບໍ່ໄດ້ລົງຄລິບຊຸມື້ນີ້ນະ. ໝູ່ຊວນໄປຖ່າຍຄລິບກໍບໍ່ໄດ້ໄປ. ເຮົາບໍ່ໄດ້ມີອັນນັ້ນເດ້. ບໍ່ໄດ້ລົງຄລິບຫຼາຍມື້ແລ້ວ. ຄລິບຫຼາຍມື້. ໄຂ້ທັງລູກທັງເມຍ ໄຂ້ທັງລູກທັງເຕົ້າ. ເອັຟຊີຄືຊິແປກແລ້ວບໍ່ເຫັນ. ແຕ່ເກົ່າຍັງວ່າໄປຖ່າຍຄລິບຊຸມື້ເນາະພີ່ນ້ອງ. ເລື່ອງຕູ້ວັນໄຊ ເລື່ອງຕູ້ວັນໄຊກໍບໍ່ໄດ້ໄປເລີຍພີ່ນ້ອງ ບາດນີ້. ເລື່ອງພໍ່ເຖົ້າວັນໄຊກັບອັນເມຍລາວນະ ເພາະວ່າເຮົາສຸຂະພາບບໍ່ແຂງແຮງ ເຮົາໄປແລ້ວເຮົາແຮງແຍ່ເດ້ ໄປແຖວນັ້ນ ໄປແຖວນັ້ນເຮົາແຮງແຍ່. ເວົ້າພື້ນບໍ່ຊ່າງພີ່ນ້ອງເນາະ ແຖວນັ້ນແບບຄົນອົບພະຍົບມາຫຼາຍນະ ບ້ານດົງແງວນະ ຄົນອົບພະຍົບມາຕັ້ງແຕ່ອັນຕ່າງບ້ານ ແຕ່ວ່າໃຜທີ່ວ່າຫາວ່າບໍ່ດີ ແລ້ວເພິ່ນກະອົບພະຍົບມາຫັ້ນ ນີ້ນະ ເລີຍບໍ່ຄ່ອຍໄປທາງນັ້ນ. ເຮືອນນ້ອງຈ້ອຍກໍບໍ່ໄດ້ຂຶ້ນພີ່ນ້ອງ ເວົ້າອີ່ຫຼີ ເຮືອນນ້ອງຈ້ອຍກໍບໍ່ໄດ້ໄປ ແຈກພໍ່ເຖົ້າສຸນທອນຍັງບໍ່ໄດ້ໄປນະ. ແຈກແລ້ວພໍ່ເຖົ້າສຸນທອນກໍ ເວົ້າອີ່ຫຼີບໍ່ມີໂອກາດໄດ້ໄປ ມັນອາການໜັກແຮງເນາະ ຍ່າງໄປກໍເມື່ອຍແລ້ວ ຍ່າງອອກນອກຮົ້ວນີ້ກໍເມື່ອຍ. ເມື່ອວານນີ້ ມາມື້ນີ້ໃຫ້ພໍ່ສີດຢາໃຫ້ສອງເຂັມ ຈຶ່ງລຸກມານັ່ງໄດ້ນີ້. ມັນເປັນແບບອາການແບບປອດຂຶ້ນນະ. ປອດຂຶ້ນ ນອນກາງຄືນນີ້ ຄັນເຮົາເປີດພັດລົມນີ້ ມັນເຮັດໃຫ້ເຮົາໄອໂລດເນາະ ເຮົາຊິໄອແບບອັດຕະໂນມັດເລີຍນະ. ຖ້າດີຕົວປອດນີ້ນະ ກໍໄປໄດ້ແລ້ວລະ ບ່າວລີ. ຖ້າດີຕົວປອດນີ້ ກໍຊິກັບມາລຸຍງານຕໍ່. ແຕ່ບໍ່ຮູ້ວ່າເຮົາຊິດີຍາມໃດນະ. ບໍ່ລອດ ບໍ່ລອດ. ເອັຟຊີກໍຄືຊິແປກໃຈວ່າຫຼາຍຄົນເວົ້າວ່າ ເບົາຫຼີວ່າຊິໄປໂມ້ບຸນນຳພໍ່ເຖົ້າສຸນທອນກໍບໍ່ເຫັນ, ເຮືອນນ້ອງຈ້ອຍກໍບໍ່ເຫັນເນາະພີ່ນ້ອງ, ເຮືອນນ້ອງດຳກໍບໍ່ເຫັນ. ນ້ອງດຳລາວກໍໂທມາບອກຢູ່, ຈ້ອຍຍັງເດັກແລ້ວ ຍັງບອກແລ້ວ, ແຕ່ວ່າເຮົາໄປບໍ່ໄດ້ນະ. ໄປແບບຊິລຸກຍ່າງນີ້ນະ ໄກເຕີບນີ້ ຍັງເມື່ອຍນະພີ່ນ້ອງ, ເມື່ອຍແລ້ວຢາກລົ້ມໂລດ. ມັນແບບວ່າປອດເຮົາບໍ່ຄ່ອຍແຂງແຮງເດ້. ທັງທີ່ເບົາຫຼີບໍ່ໄດ້ເປັນຄົນສູບຢາເດ້, ຢາກໍບໍ່ໄດ້ດູດເປັນນະ, ບໍ່ເຄີຍດູດເດ້. ແລະຢາກອກຢາຫຍັງກໍບໍ່ເຄີຍດູດເດ້. ໝໍຢາໄຟຟ້າແຮງແລ້ວພີ່ນ້ອງ, ໝໍຢາໄຟຟ້ານີ້ບໍ່ເຄີຍດູດ. ແຕ່ວ່າຕັ້ງຊິເປັນໂລກ ເພາະວ່າເຄີຍເປັນ ເບົາຫຼີເຄີຍເປັນ ເຄີຍຕັ້ງແຕ່ຕອນນັ້ນມາກ່ອນນະ. ມັນອາດຈະເປັນນຳເຮົາກິນເອັມ 100 ຫຼາຍກໍມີບໍ່ພີ່ນ້ອງ, ເອັມ 150 ແມ່ນນີ້ນະ, ແມ່ນວ່າເຮົາໄປ ໝູ່ຊື້ເຮົາກິນ ເຮົາຊື້ກິນ ໝູ່ຊື້ສູ່ກິນແບບນີ້ນະ. ມື້ໜຶ່ງມັນກະສອງຂວດ ສາມຂວດພຸ້ນແຫຼະ. ບັດນີ້ເບົາລີຢາເບິດ. ນີ້ລະພີ່ນ້ອງເນາະ ເຈັບປ່ວຍເທື່ອນີ້ເບົາລີຈັ່ງຮູ້ ຮູ້ວ່າສຸຂະພາບມັນສຳຄັນອີ່ຫຼີ. ຮູ້ວ່າສຸຂະພາບມັນສຳຄັນທີ່ສຸດແລ້ວ. ເງິນທອງມັນເປັນຂອງນອກກາຍໝົດ. ຄັນເຮົາມີສຸຂະພາບແຂງແຮງ ຖືວ່າເປັນພະເອກແລ້ວ. ຄັນດີປານນີ້ຊິຕັ້ງຕົວໃໝ່ນຳ. ໂຟກັສເລື່ອງໃໝ່. ສາເຫດທີ່ເຮົາໄຂ້ນີ້ ໄປມື້ນັ້ນນະພີ່ນ້ອງ ນອນບໍ່ມີຜ້າຫຸ້ມ ນອນໃນລົດດອກມື້ນັ້ນນະ ມື້ບຸນນະ ເຮົາບັດລືມເອົາຜ້າຫຸ້ມໄປ. ມັນຍາມຮ້ອນເນາະພີ່ນ້ອງ ຍາມຮ້ອນ ບັດໄປໜາວ ບັດໜາວບັດດຽວບັດນີ້ ໜາວແລ້ວມັນລົງປອດເອົາຕິ. ພໍມັນລົງປອດແລ້ວຟື້ນບໍ່ໄດ້ເລີຍບັດນີ້ ເຈັບຕົວເທົ່າມື້ນີ້. ຟັງເບິ່ງອີກສອງມື້ ສັກຢາມື້ອື່ນກັບມື້ຮື ຖ້າເບົາລີບໍ່ດີ ເບົາລີຊິໄປຫາໝໍເບິ່ງ ໃຫ້ໝໍເອັກຊະເລເບິ່ງ. ແຕ່ເວລາເຮົາສີດຢາມັນກໍດີຂຶ້ນຢູ່ພີ່ນ້ອງເນາະ ຖ້າເຮົາບໍ່ໄປນະ. ຄັນເຮົາໄປນະ ເຮົາຂີ່ລົດໄປນະ ມັນແບບລົມມັນ ລົມມັນນັ້ນນະ. ມາພີ່ນ້ອງເນາະ ລູກຕື່ນ ລູກກໍບໍ່ໄດ້ນອນເບິດຄືນ ທ່ຽວແຕ່ລູກ ລູກກໍກິນຢາຄູ່ມື້. ມັນແບບວ່າ ໄດ້ເຈັບໄຂ້ມາແລ້ວ ມັນຄິດວ່າເປັນເວນກຳເບິດນະ. ທີ່ແທ້ຄອບຄົວໝູ່ກໍໄຂ້ຄືກັນນະ ແຕ່ວ່າມັນຄືວ່າຍາກແທ້ເຮົານະພີ່ນ້ອງ ລຳບາກເລີຍ ເວົ້າອີ່ຫຼີຕອນນີ້ ລຳບາກບ່ອນເຮົາສຸຂະພາບບໍ່ແຂງແຮງ. ເບົາອີ່ຫຼີເຊື່ອແລ້ວວ່າ ຄົນເຮົານີ້ ບໍ່ມີຫຍັງສຳຄັນສ່ຳສຸຂະພາບແລ້ວ. ຮັກສາສຸຂະພາບໃຫ້ໄດ້ ເງິນຄຳກຳແກ້ວນີ້ ເຮົາບໍ່ມີ ເຮົາກໍຍັງຍ່າງໄປໄດ້ນະພີ່ນ້ອງ ບໍ່ມີນ້ຳມັນລົດກໍໄດ້. ຄັນເຮົາໂຊແລ້ວນີ້ ມີເງິນກໍຍ່າງໄປບໍ່ໄດ້. ເຊົາພີ່ນ້ອງເນາະ ເຊົາລົດ. ຕອນແລງກໍຊິສັກອີກສອງ ສັກມື້ລະສີ່ເຂັມ ເບົາອີ່ຫຼີສັກຢາຕອນນີ້ ເປັນຄືແຕ່ກີ້ນະ. ແຕ່ກີ້ເບົາອີ່ຫຼີເຄີຍເປັນແລ້ວປອດ ແບບເຮົາກໍເຄີຍເປັນ ເຮົາເຄີຍເປັນແລ້ວເລີຍມັນກຳເລີບ. ມັນກຳເລີບຂຶ້ນ. ຫຼັງຈາກທີ່ມາແຕ່ວັດນະ ກຳລັງມາຜູກແຂນຄືນນີ້ນະ ສອງເສັ້ນ ໃຫ້ແມ່ຜູກໃຫ້ ພັນຜາຍ ພັນໃສ່ຜົມ ເຖົ້າແມ່ຜູກ ເອົາຂວັນ. ເບົາອີ່ຫຼີສົງໄສວ່າຂວັນເບົາອີ່ຫຼີຍັງບໍ່ຄືນມາ. ມັນໄປບໍ່ໄດ້ພີ່ນ້ອງເອີຍເນາະ ແຈກພໍ່ເຖົ້າຊຸນກໍໄປບໍ່ໄດ້. ຈັກຕົວເອງຊິຕາຍຍາມໃດຕົວເອງກໍໄດ້. ມີແຕ່ວ່າດີເຊົາພຸ້ນລະ ເບົາອີ່ຫຼີຊິໄປເຮັດຕົ້ນໃຫ້ ເຮັດຕົ້ນ ເຮັດອັນ ຕົ້ນເງິນ ຕົ້ນກາລະພຶກໃຫ້ລາວຢູ່ວັດ. ມັນໄປບໍ່ລອດເດ້ພີ່ນ້ອງ. ຄັນເຮົາໄປລອດເຮົາກໍໄປ. ອັນນີ້ເລີ່ມໄອແລ້ວ ນີ້ຍັງວ່າໄອເດ້ນີ້ພີ່ນ້ອງ. ກະທົບລົມບໍ່ໄດ້ຈັກດີ້ ກິນນ້ຳເຢັນບໍ່ໄດ້ຈັກດີ້. ເຂົ້າກໍກິນບໍ່ຄ່ອຍໄດ້ ກິນກໍມີແຕ່ຮາກ ມີແຕ່ຮາກ. ນີ້ລະພີ່ນ້ອງເນາະ ຊີວິດ ເອົາມາເລົ່າສູ່ຟັງມື້ນີ້ກໍໄດ້ ມັນບໍ່ມີຄລິບລົງ ມັນບໍ່ມີຄລິບລົງ ແລ້ວກໍ FC ຜູ້ເພິ່ນເຄີຍເບິ່ງນະ ເພິ່ນຖາມຫາພີ່ນ້ອງເອີຍເນາະ. ຜູ້ບໍ່ຖາມຫາກໍມີ ແຕ່ວ່າ FC ຜູ້ເພິ່ນເຄີຍເບິ່ງເຮົາ ເພິ່ນກໍຖາມຫາເຮົາ ວ່າເຮົາເປັນຈັ່ງໃດຈັ່ງໃດ ເພາະວ່າເພິ່ນບໍ່ເຫັນເນາະ. ເວົ້າພື້ນທ່ານໝໍກໍນີ້ ທ່ານໝໍແຮງໜັກໜາ. ສຸດທ້າຍເພິ່ນຂຶ້ນມາຄືເກົ່າ ທ່ານໝໍກັບພີ່ນ້ອງເອີຍເນາະ. ລາວກໍມີບຸນຢູ່. ນີ້ລະພີ່ນ້ອງເນາະ. ລໍເບິ່ງພຸ້ນລະພີ່ນ້ອງ ບາດນີ້ເນາະ ດີພຸ້ນລະ. ໝູ່ຄູ່ກໍໂທນຳຫັ້ນແຫຼະ ດີແລ້ວບໍ່ ດີແລ້ວບໍ່ ເພາະວ່າໄປມື້ນັ້ນໄປໄດ້ເຄິ່ງມື້. ເບິ່ງໂທຫາພໍ່ນ້ອງແພດກ່ອນ. ຈະໄດ້. ບໍ່ໄດ້ມາຢ້ຽມກັນບໍ່? ບໍ່ໄດ້ອອກມື້ນີ້ຫັ້ນ. ອອກຢູ່ບໍ່ມື້ນີ້ຫັ້ນ? ອອກແນວໃດ ຄົນຊິໄດ້ໄປຖິ້ມລະ? ບໍ່ໄດ້. ຢູ່ໃສດຽວນີ້? ຢູ່ເຮືອນ ຢູ່ເຮືອນ. ກຳລັງປາກໄດ້ໜ້ອຍໜຶ່ງດຽວນີ້ນະ. ຍັງເຫຼືອຈັກເປີເຊັນດຽວນີ້? ມື້ນັ້ນເຫຼືອ 2 ນະ ມື້ນີ້ມີ 5 ແລ້ວມື້ນີ້. ພັກຜ່ອນລະ ຂາຍບາດນີ້. ໃກ້ແລ້ວເນາະ. ອີກຈັກມື້ຊິໄດ້ລຸຍນີ້? ຮະ? ອີກຈັກມື້ຂ້ອຍຊິໄດ້ລຸຍນະ? ເອີ ຂ້ອຍນະພ້ອມລຸຍແລ້ວຂ້ອຍນະ. ເຈົ້ານະພ້ອມລຸຍ? ຈັກເປີເຊັນເຈົ້ານະ? ຈັກເປີເຊັນ? ໂອ້ ຫຼາຍເປີເຊັນແຫຼະ. ເຮີ້ຍ ໂທຫາພໍ່ນ້ອງແພດ ພີ່ນ້ອງ ຫຍອກລາວ. ລາວໂທນຳແຕ່ລະມື້ ພ້ອມລຸຍແຫຼະ ພ້ອມລຸຍແຫຼະລາວ ພ້ອມລຸຍຈັ່ງໃດເນາະພີ່ນ້ອງເນາະ ຄົນໂຊ. ກິນເຂົ້າກໍບໍ່ຈັກຄວາມກິນ ຈັກຊິກິນກັບຫຍັງ ກິນກັບຫຍັງກໍບໍ່ແຊບປານໃດພີ່ນ້ອງ. ເຮົາເປັນຄົນໄຂ້ເດ້ ເວົ້າອີ່ຫຼີວ່າຕ້ອງຕົ້ມເຂົ້າຈ້າວກິນ ຕົ້ມເຂົ້າຈ້າວໃສ່ໝູກິນ ແລ້ວກໍສົດລະ ຄືຊິແຊບເນາະ ເນາະ. ນີ້ລະ ຮະ ອັນນີ້ ສຳລັບຄລິບນີ້ ບ່າວລີຊິໄດ້ຂໍຕົວກ່ອນ ແຈ້ງ FC ໄວ້ເບິດສູ່ຜູ້ສູ່ຄົນ ສ່ຳນີ້ FC ກໍຢ່າຟ້າວວ່າກັນເດີພີ່ນ້ອງເນາະ. ພາລະກິດຍັງພາລະກິດຢູ່ ຍັງບໍ່ແລ້ວ ຟືນສັງຂານໄປບໍ່ໄດ້ຕອນນີ້ ໜ້າຊິຫິດຕາເຫຼືອງໝົດແຫຼະ. ບາງຄົນວ່າບ່າວລີຊິບໍ່ລອດແລ້ວ ບໍ່ລອດກໍບໍ່ລອດແລ້ວ ມັນຈຳເປັນເດ້ພີ່ນ້ອງເອີຍ. ຢ້ານແຕ່ລູກບໍ່ໃຫຍ່ນີ້ແຫຼ້ວ ຕາຍປະລູກກ່ອນ. ໂຕນີ້ແຫຼະມັນໜັກ ພີ່ນ້ອງເອີຍເນາະ ໂຕຕາຍປະລູກນີ້ແຫຼະ. ຍິ່ງໂຊເທື່ອນີ້ແຫຼະ ມີສະຕິຂຶ້ນແຮງ ມີສະຕິແບບວ່າ ໄປວຽກນີ້ຕ້ອງກັບມາແຫຼະຕອນແລງ ຢູ່ນຳລູກນຳເຕົ້າ ສ່ຳນີ້ນະ ຊີວິດນະ ພີ່ນ້ອງເອີຍ. ເອົາ ໂອເຄ ພີ່ນ້ອງເນາະ ແຈ ກຕົວຊຸນກໍບໍ່ໄດ້ໄປ ໄປໃສກໍບໍ່ໄດ້ໄປ ມີແຕ່ວ່າໄວ້ແກ້ນຳຫຼັງ ບັດອັນນັ້ນພຸ້ນລະ ເຮັດບຸນໃຫ້ລາວນຳຫຼັງ. ໂອເຄພີ່ນ້ອງ ຂອບບຸນຂອບຄຸນທຸກທ່ານທີ່ຕິດຕາມຮັບຊົມ ແລະກໍໃຫ້ກຳລັງໃຈເດີພີ່ນ້ອງເດີ. ສະບາຍດີພີ່ນ້ອງ.